ຈະເຮັດແບບຮ້ານ ເຮັດເຮືອນ ເຮັດສູງໄວ້ເນາະ ເວລາສັດຫຍັງມາ ລາວຈະມາລ້ຽງໄວ້ກອງລ່າງ ຍ່າງຢ່າງດຽວ ຍ່າງຂຶ້ນມາ ລົງຈາກພູ ຂ້າມຫ້ວຍ ແລ້ວຈະຂຶ້ນມາເນາະ. ເຄື່ອງມືຫາກິນຂອງຊາວບ້ານເພິ່ນໃສ່ວິງ ຊ້ອນເອົາອີ່ຫວກອີ່ໂລຍ ເຂົາຈະເອົາຂີ້ຝອຍໃສ່ ຂີ້ຝອຍໃສ່. ເຮັດຫຍັງເນາະອັນນີ້ນະ? ເຮັດຫຍັງອັນນີ້ນະ? ເຮັດດົງ ເຮັດດົງ. ສະບາຍດີພີ່ນ້ອງ ບໍ່ວ່າຈະຢູ່ຝັ່ງລາວ ຝັ່ງໄທ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ບ່າວເສິກຊິພາພີ່ນ້ອງໄປທ່ຽວຊົມໝູ່ບ້ານແຫ່ງໜຶ່ງທີ່ລຶກລັບ ແລະ ຢູ່ຫ່າງໄກຈາກເສັ້ນທາງຫຼວງ ຫ່າງໄກຈາກບ້ານໃຫຍ່ ເຊິ່ງຢູ່ໃກ້ກັບບ້ານຫ້ວຍສະຫຼອດເນາະ ເອີ້ນວ່າບ້ານນ້ອຍຂອງບ້ານຫ້ວຍສະຫຼອດ. ຈຸດນັ້ນເນາະ ຈຸດນັ້ນຈະແມ່ນໝູ່ບ້ານໜຶ່ງ ຫຼາຍໆຫຼັງຄາເຮືອນ. ຮູ້ສຶກກະມື້ນີ້ຊິພາພີ່ນ້ອງທ່ຽວຊົມໝູ່ບ້ານ ຫຼືວ່າເລາະຊົມໝູ່ບ້ານ. ບ່ອນທີ່ເຫັນເນາະ ບ່ອນທີ່ເຫັນຄືແສງຄວັນໄຟຂຶ້ນນີ້ແມ່ນຊາວບ້ານເຂົາຈຸດໄຮ່. ເສັ້ນທາງນີ້ກະລົດຈັກກະທ່ຽວມາໄດ້. ເຂົາຈະໄປຈອດຢູ່ໄຮ່ຫຼັງນັ້ນຫັ້ນ ຈອດແລ້ວກະລົງໄປ ມີເສັ້ນທາງຍ່າງຂຶ້ນໄປສະຫຼາມ. ຊາວບ້ານເຂົາຈະເຮັດເລົ້າເຂົ້າໄວ້ເນາະ ເລົ້າເຂົ້າ ເອົາຟືນ ເອົາຫຍັງໄວ້ ມາປະໄວ້ນີ້ນີ້ ຫາຟືນ ຫາລວກຫາຟືນນີ້ມາປະໄວ້ນີ້ ເອົາເຄື່ອງເອົາຂອງມາປະໄວ້ນີ້. ຢູ່ເຂດນີ້ນີ້ເຮັດເລົ້າເຂົ້າໄວ້ ຢູ່ປ່າຢູ່ພູນີ້ຈະບໍ່ມີຄົນລັກ ເຂົາຈະບໍ່ໄດ້ລັກຂອງກັນ. ເຮັດເລົ້າເຂົ້າປະໄວ້ເລີຍນີ້ ຍາມເຂົ້າຢູ່ບ້ານໝົດກະມາເປເອົາ ຫຼືວ່າໃຊ້ລົດຈັກຂົນໄປບ້ານ ກໍຈະມີເອົາຟືນ ຫາຟືນ ຜ້າໄມ້ຜ້າຕອງມາໄວ້ເນາະ. ອັນນີ້ເຂົາຈະເລື່ອຍມາໄວ້ ມາປະໄວ້ນີ້ ກະບໍ່ມີຄົນລັກເນາະພີ່ນ້ອງ ບໍ່ມີຄົນລັກ ບໍ່ເສຍ. ຈອດລົດຈອດລາງປະໄວ້ນີ້. ກ່ອນຊິຮອດບ້ານເນາະ ເຂົາປຸກຢູ່ສັນພູນັ້ນ ເປັນບ້ານນ້ອຍ ຄືບ້ານຫ້ວຍສະຫຼອດນີ້. ກ່ອນຊິມາຮອດບ້ານ ກ່ອນຊິໄປຮອດບ້ານເຂົານີ້ ຈະຕ້ອງໄດ້ລົງພູມາ ລົງພູລົງດອຍມາ ຍ່າງຕາມທາງຍ່າງ ລົງພູລົງດອຍໄປ ແລ້ວກະຈະມີຫ້ວຍນ້ຳ ຫ້ວຍນ້ຳຢູ່ລຸ່ມ ຢູ່ລຸ່ມຫັ້ນ ແລ້ວກະຈະມີຫົນທາງຂຶ້ນໄປ ແຕ່ວ່າຍ່າງເນາະ ຍ່າງຢ່າງດຽວ ກ່ອນຊິຮອດບ້ານນ້ອຍແຫ່ງນັ້ນຫັ້ນເນາະ. ດຽວຊິພາພີ່ນ້ອງຂຶ້ນໄປເບິ່ງພ້ອມໆກັນເລີຍ. ຕອນນີ້ບ່າວເສິກກໍມາຮອດຫ້ວຍນ້ຳ ຫ້ວຍນ້ຳທີ່ຈະຂ້າມໄປບ້ານນ້ອຍ ທີ່ບ່ອນທີ່ບ່າວເສິກໄດ້ເວົ້າມາກ່ອນຫັ້ນແລ້ວເນາະ. ຈະຂ້າມຫ້ວຍໄປ. ໂອ້ ນ້ຳເຢັນດີ. ໝາກຫີນລະພາກະຈະໃສ່ໂຕນີ້ນີ້ເລີຍພີ່ນ້ອງເນາະ ໃສ່ໂຕນີ້ນີ້ເລີຍ ເຮັດເປັນໝາກຫີນລະພາ. ຫົນທາງທີ່ຈະຂຶ້ນໄປບ້ານນ້ອຍແຫ່ງນັ້ນຫັ້ນເນາະ ຂຶ້ນໄປນີ້ ນ້ຳເຢັນດີເນາະພີ່ນ້ອງ ນ້ຳຈາກປ່າຈາກດົງ. ຫົນທາງຈະຂຶ້ນໄປເນາະ ຂຶ້ນໄປແຕ່ພູແຕ່ດອຍເລີຍນີ້ ຂຶ້ນດອຍນີ້ໄປເລີຍ ກ່ອນຊິໄປຮອດບ້ານເນາະ. ກໍຍັງມີປ່າດົງປ່າຫຍ້າຢູ່ເນາະພີ່ນ້ອງ ຍັງມີປ່າແກ່ຢູ່. ໂອ້ ມີແຕ່ຂຶ້ນກັບຂຶ້ນນີ້ເນາະພີ່ນ້ອງ ບັດນີ້. ເຂົາຈະຫ້ຳຟາກໄວ້ນະພີ່ນ້ອງ ຟາກເຮັດສະຫຼາມ ຫຼືວ່າເຮັດເຮືອນ ຈະເອົາໄມ້ພາງ ໄມ້ຮົກ ມາສັບ ສັບຕາກແດດ ຕາກແດດປະໄວ້ ແລ້ວຈະເອົາໄປປູເຮັດຟາກ ຫຼືວ່າປູເຮັດພື້ນ ພື້ນເຮືອນຂອງຊາວບ້ານ. ອັນນີ້ກໍຈະລ້ອມໄວ້ລ້ຽງສັດລ້ຽງແບ້ເນາະ ເຮັດຖີ່ໆໄວ້ ຜ້າໄມ້ຮົກໄມ້ພາງ ຂັດ ສານໄລ່ຂັດໄວ້ ບໍ່ໃຫ້ແບ້ໃຫ້ສັດອອກ ຈະເຮັດຕ່ຳໆນະພີ່ນ້ອງ. ກໍຍັງບໍ່ທັນຮອດບ້ານເຂົາເທື່ອພີ່ນ້ອງ. ຕອນນີ້ກໍຍັງບໍ່ທັນຮອດເທື່ອ. ປ່າເຂດນີ້ກໍຍັງມີຫຼາຍຢູ່ພີ່ນ້ອງ ເຂົາຍັງຄົງຮັກສາໄວ້ ເພື່ອເປັນ ເປັນບ່ອນເກັບນ້ຳເນາະ ຫຼືວ່າບໍ່ໃຫ້ນ້ຳໄຫຼຊຸ. ມາຮອດແລ້ວພີ່ນ້ອງ ບ້ານນ້ອຍກາງປ່າ. ຕອນນີ້ກະ 16 ໂມງ 40 16 ໂມງ 40. ຊາວບ້ານເຂົາຍັງບໍ່ທັນເລີກໄຮ່ຈັກໄຮ່ຈັກສວນມາເທື່ອພີ່ນ້ອງ. ກໍຍັງມີຢູ່ເນາະ ຍັງມີຢູ່. ໂອ້ ສານອັນໃດອັນໜຶ່ງນີ້ ເຮັດອັນໃດອັນໜຶ່ງນະພີ່ນ້ອງ. ບັນຍາກາດມິດງຽບພີ່ນ້ອງ ຄ່ອຍຄ່ຳລົງແລງແລ້ວ. ຊາວບ້ານເຂົາຍັງບໍ່ທັນເລີກຈາກສວນ ຫຼືວ່າເລີກຈາກໄຮ່ມາເທື່ອ. ຊ່ວງນີ້ນີ້ຈະເປັນຊ່ວງທີ່ຊາວບ້ານເຂົາຈູດໄຮ່ຈູດສວນຢູ່ເນາະພີ່ນ້ອງ. ນີ້ຈະບໍ່ຢູ່ເນາະ ຕັກນ້ຳຕັກຫຍັງໄວ້ໃຊ້ ຈະລ້ຽງເປັດລ້ຽງໄກ່ຫຼາຍເລີຍພີ່ນ້ອງ. ໂອ້ ບັນຍາກາດຍາມແລງ ຈະປຸກບ້ານນ້ອຍແຫ່ງນີ້ນີ້ໄວ້ ສັນພູເລີຍ ຈອມພູເລີຍ. ກໍມີຫຼາຍຄອບຄົວທີ່ຍັງອາໄສຢູ່ບ່ອນນີ້ນີ້. ແຕ່ລະຫຼັງຄາກໍຈະເຮັດແບບດັ້ງເດີມ ແບບທີ່ເຂົາເຄີຍ ເຂົາເຮັດເນາະ ເຄີຍເຮັດຜ່ານມາ ຈະເຮັດແບບຮ້ານ ເຮັດເຮືອນ ເຮັດສູງໄວ້ເນາະ ເວລາສັດຫຍັງມາແລ້ວຈະມາລ້ຽງໄວ້ກອງລ່າງ ກອງລ່າງເຮືອນ. ນີ້ຈະເອົານ້ຳໝາກຈັບມາໄວ້ລ້ອມຮົ້ວ ຮົ້ວແບ້ເນາະ ເນາະ. ຈະຄ້າຍໆຄືກັນ ເຮັດສູງໄວ້ ແລ້ວກໍຈະເຮັດຊານໄວ້ ເພື່ອຂຶ້ນໄປເຮືອນ. ຄອບຄົວນີ້ກໍຈະບໍ່ຢູ່ເນາະ ບໍ່ທັນມາເທື່ອ ບໍ່ທັນມາແຕ່ສວນ. ໂອ້ ເຮັດຄອກໄກ່ນ້ອຍເນາະ ຄອກໄກ່ນ້ອຍໄວ້. ອັນນີ້ກໍຈະປ່ອງເນາະ ປ່ອງເຂດ ປ່ອງແດນ. ອັນນີ້ຈະເປັນຄອບຄົວໜຶ່ງຢູ່ນີ້. ບ້ານນ້ອຍແຫ່ງນີ້ຈະບໍ່ມີເສັ້ນທາງລົດຈັກມາໄດ້ ມີແຕ່ຍ່າງ ຍ່າງຢ່າງດຽວ ຍ່າງຂຶ້ນມາ ລົງຈາກພູ ຂ້າມຫ້ວຍ ແລ້ວຈະຂຶ້ນມາເນາະ ຂຶ້ນມາບ້ານແຫ່ງນີ້ນີ້. ຊາວບ້ານເຂົາຈະສາມາດເອົາຟືນມາໄດ້ເນາະ ເອົາມາໄດ້ແນວໃດ ກໍໜ້າຈະຫາມກັນມາ ແຕ່ວ່າສ້າງບໍ່ໄດ້ແລ້ວເນາະ. ກໍມີສັງກະສີ ລ້ຽງເປັດລ້ຽງໄກ່ຢູ່ກອງລ່າງ ຄືກັບບ້ານອື່ນ ບ້ານນ້ອຍແຫ່ງອື່ນ ຫຼືວ່າບ່ອນອື່ນ. ກໍຍັງມີຜູ້ຄົນຢູ່ບ້ານຢູ່ເນາະ. ສະບາຍດີ ສະບາຍດີ. ຈຸດໄຮ່ແລ້ວຫຼືບໍ່? ຮະ? ຈຸດໄຮ່ລະ ຈຸດໄຮ່ລະ ຈຸດລະ. ໃສເຮືອນເຈົ້າ? ຢູ່ລຸ່ມ. ຕໍ່ນ້ຳມາແຕ່ໃສນີ້? ຕໍ່ນ້ຳມາແຕ່ໃສ? ຊາວບ້ານເຂົາຈະຕໍ່ນ້ຳຈາກຫ້ວຍ ຫ້ວຍເທິງມາເນາະ ຕໍ່ນ້ຳຈາກຫ້ວຍເທິງມາ ຈະມາໃສ່ຢູ່ສະລຳນີ້. ຈະມີຄົກມອງພ້ອມເດ້ພີ່ນ້ອງ ໃສ່ຄົກມອງຕຳເຂົ້າ ມີວິງ ໂອ້ ໃສ່ເອົາວິງນີ້ຊ້ອນເອົາອີ່ຮວກອີ່ໂລຍມາກິນ. ເຄື່ອງມືຫາກິນເນາະພີ່ນ້ອງ ເຄື່ອງມືຫາກິນຂອງຊາວບ້ານເພິ່ນ ໃສ່ວິງ ຊ້ອນເອົາອີ່ຮວກອີ່ໂລຍ ເອີ້ນວ່າ ພາສາໄທເອີ້ນວ່າລູກອອດເນາະ ລູກອອດ ຈະແມ່ນຫຼືບໍ່ເນາະ ບໍ່ເຊື່ອກໍບໍ່ຊ່າງເວົ້າເນາະ. ນີ້ມີເອົາໝາກຟັກເອົາຫຍັງມາໄວ້ ຄອບຄົວນີ້ກໍຈະໃສ່ກະແຈໄວ້ເນາະ ບໍ່ຢູ່ເຮືອນ. ລ້ຽງເປັດ ລ້ຽງໄກ່ເນາະ ເຮັດສ້ອມໄກ່. ຊາວບ້ານເຂົາຈະເຮັດໄດ້ແບບນີ້ແຫຼະເນາະ ສ້ອມໄກ່ ເວລາໄກ່ຟັກ ໄກ່ໄຂ່ ກໍຈະມາໄຂ່ຢູ່ສ້ອມອັນນີ້ນີ້. ເຂົາຈະເອົາຂີ້ຝອຍໃສ່ ຂີ້ຝອຍໃສ່ໃນນີ້ ຫຼືວ່າເອົາໃບຫຍ້າເນາະ ຄືອັນນີ້ນີ້ ເພິ່ນກໍເອົາຂີ້ຝອຍໃສ່ແລ້ວນີ້ນະ. ບໍ່ຮູ້ວ່າໄຂ່ຫຼືບໍ່ນີ້ ຂີ້ຝອຍໃສ່. ສົາເຮືອນນີ້ຈະໃຊ້ໄມ້ກໍ່ຝັງດິນເລີຍເນາະພີ່ນ້ອງ ໄມ້ກໍ່ຝັງດິນເລີຍ ກຸ້ມຫຼາຍປີເນາະ ຈະບໍ່ໄດ້ໃສ່ເຫຼັກຕະປູເນາະພີ່ນ້ອງ ເຮັດເອົາໄມ້ນີ້ສອດຂັດໄວ້ເນາະ ສອດຂັດເພື່ອຄ້ຳ ຂັດຂ້າງ. ສ່ວນໜ້ອຍຈະສ້າງເຫຼັກຕະປູ ແຕ່ສ່ວນຫຼາຍນີ້ຈະເປັນແບບເອົາຕອກໄມ້ລັດໄວ້ ບັກໄມ້ແລ້ວກໍຕອກລັດຕອກຂັດໄວ້ ແບບຕົວນີ້ຄືກັນພີ່ນ້ອງ. ສະບາຍດີ ຂໍຖ່າຍຮູບແດ່ເດີ. ໂອ້ ເຮັດຫຍັງເນາະອັນນີ້ນະ? ເຮັດຫຍັງອັນນີ້ນະ? ເຮັດດົງ ເຮັດດົງ. ໂອ້ ຊ່າງສີມືດີເນາະ. ໂອ້ ນີ້ພີ່ນ້ອງ ອັນນີ້ເພິ່ນຈະໃສ່ໄມ້ລີ້ມເນາະ ໄມ້ລີ້ມເພື່ອໜີບຂະແໜບອັນນີ້ນີ້ ຂະແໜບຕົວນີ້ນີ້ເນາະ ແລ້ວຈະເປັນເຮັດດົງຟັດເຂົ້າເນາະແມ່ຈ້ອງ ແມ່ນບໍ່? ດົງຟັດເຂົ້າ ເຮັດ ເອົາສອງໄມ້ເດ້ຂະແໜບເນາະ ເອົາອັນນີ້ໜີບແລ້ວຈະຕອກລີ້ມໃສ່ພີ່ນ້ອງ. ໂອ້ ກະສີມືບໍ່ທຳມະດາເນາະ. ໂອ້ ເປັນນາຍຊ່າງ ຊ່າງສານດົງ ສານຫວດກະສານບໍ່? ສານບໍ່? ສານ. ໂອ້ ສີມືຊາວບ້ານ ເພິ່ນຈະເຮັດດົງ ເຮັດດົງຂາຍບໍ່? ໂອ້ ໂດຍ ໂດຍ.